ບັນຍາກາດຂອງການໃຫ້ບໍລິການນ້ຳມັນເຊື້ອໄຟ, ເຊິ່ງວ່າໃນມື້ນີ້ຫຼາຍປ້ຳຍັງຄົງໃຫ້ບໍລິການປະຊາຊົນເປັນປົກກະຕິ, ແຕ່ກໍຍັງເຫັນວ່າປະຊາຊົນບາງສ່ວນຍັງແຕກຕື່ນຕໍ່ກະແສຂ່າວວິກິດພະລັງງານ ຈາກເຫດການຄວາມຮຸນແຮງຢູ່ພາກພື້ນຕາເວັນອອກກາງ, ຈຶ່ງພາກັນໄປຕໍ່ແຖວໃສ່ນ້ຳມັນເປັນຈຳນວນຫຼາຍ, ຈົນເກີດຄວາມແອອັດໃນການສັນຈອນ. ບັນຍາກາດການໃຫ້ບໍລິການນ້ຳມັນເຊື້ອໄຟໃນມື້ນີ້, ຫຼາຍປ້ຳຍັງຄົງໃຫ້ບໍລິການປະຊາຊົນເປັນປົກກະຕິ, ແຕ່ກໍຍັງເຫັນວ່າປະຊາຊົນບາງສ່ວນຍັງແຕກຕື່ນຕໍ່ກະແສຂ່າວວິກິດພະລັງງານ ຈາກເຫດສະຖານະການຄວາມຮຸນແຮງຢູ່ພາກພື້ນຕາເວັນອອກກາງ, ພາກັນໄປຕໍ່ແຖວໃສ່ນ້ຳມັນຈົນສ້າງຄວາມແອອັດແກ່ການສັນຈອນ. ນັບແຕ່ເກີດມີກະແສຂ່າວສະຖານະການຄວາມຮຸນແຮງໄດ້ລະເບີດຂຶ້ນຢູ່ພາກພື້ນຕາເວັນອອກກາງຕັ້ງແຕ່ທ້າຍເດືອນກຸມພາ ຈົນມາເຖິງຕົ້ນເດືອນມີນານີ້, ເຮັດໃຫ້ຫຼາຍປະເທດມີຄວາມກັງວົນເລື່ອງຜົນກະທົບທີ່ອາດຈະເກີດຂຶ້ນຕາມມາ, ໂດຍສະເພາະວິກິດດ້ານພະລັງງານ, ເປັນຕົ້ນແມ່ນນ້ຳມັນເຊື້ອໄຟທີ່ພາກພື້ນຕາເວັນອອກກາງສົ່ງຈຳໜ່າຍໄປຍັງປະເທດຕ່າງໆ ແລະ ຕໍ່ກັບກະແສຂ່າວດັ່ງກ່າວ, ເຮັດໃຫ້ປະຊາຊົນມີຄວາມແຕກຕື່ນ, ພາກັນໄປໃສ່ນ້ຳມັນເປັນຈຳນວນຫຼາຍ, ຈົນເກີດສະພາບຕໍ່ແຖວກັນໃສ່ນ້ຳມັນຢູ່ຕາມປ້ຳຕ່າງໆ ຕັ້ງແຕ່ໄລຍະວັນທີ 2 ຫາ 3 ມີນານີ້. ເຊິ່ງປາກົດການດັ່ງກ່າວບໍ່ແມ່ນບັນຫາວິກິດການຂາດແຄນນ້ຳມັນ, ແຕ່ເປັນຄວາມແຕກຕື່ນ, ຄວາມວິຕົກກັງວົນຂອງປະຊາຊົນ. ຄວາມຈິງແລ້ວປະເທດລາວຂອງພວກເຮົາຍັງນຳເຂົ້ານ້ຳມັນເປັນປົກກະຕິ, ໂດຍໃຫ້ການຢືນຢັນຈາກກະຊວງອຸດສາຫະກຳ ແລະ ການຄ້າ ທີ່ມີຄວາມເປັນຫ່ວງເປັນໃຍຕໍ່ສະຖານະການດັ່ງກ່າວ, ຈຶ່ງໄດ້ແຈ້ງມາຍັງພໍ່ແມ່ປະຊາຊົນ ແລະ ທົ່ວສັງຄົມຊາບກ່ຽວກັບສະພາບການສະໜອງນ້ຳມັນເຊື້ອໄຟພາຍໃນປະເທດ ແມ່ນຍັງມີການນຳເຂົ້າເປັນປົກກະຕິ, ເຖິງວ່າສະພາບການສາກົນໃນພາກພື້ນຕາເວັນອອກກາງຈະສົ່ງຜົນໃຫ້ລາຄານ້ຳມັນໃນຕະຫຼາດໂລກມີການເໜັງຕີງ, ແຕ່ລັດຖະບານໄດ້ມີການຕິດຕາມຢ່າງໃກ້ຊິດ ແລະ ປະສານງານກັບບັນດາບໍລິສັດຜູ້ນຳເຂົ້າຢ່າງຕໍ່ເນື່ອງ. ປັດຈຸບັນປະລິມານນ້ຳມັນເຊື້ອໄຟພາຍໃນປະເທດຍັງມີການສະໜອງຢ່າງພຽງພໍ ແລະ ບໍ່ມີສັນຍານຂອງການຂາດແຄນແຕ່ຢ່າງໃດ. ສ່ວນມາດຕະການຮັບມື ແລະ ການສະໜອງທີ່ຫຼາກຫຼາຍ, ລັດຖະບານໄດ້ວາງແຜນການຮັບຮອງໄວ້ຢ່າງຮັດກຸມ ເພື່ອຮັບປະກັນຄວາມໝັ້ນຄົງດ້ານພະລັງງານ, ໂດຍເນັ້ນໃສ່ ໜຶ່ງ ການຂະຫຍາຍແຫຼ່ງນຳເຂົ້າ. ພວກເຮົາໄດ້ມີການຮ່ວມມືຍຸດທະສາດກັບຄູ່ຄ້າ ເພື່ອເພີ່ມຊ່ອງທາງນຳເຂົ້າທີ່ຫຼາກຫຼາຍ, ໂດຍສະເພາະຜ່ານເສັ້ນທາງລົດໄຟລາວ-ຈີນ ແລະ ທາງເຮືອ, ເຊິ່ງຈະຊ່ວຍຫຼຸດຜ່ອນການເພິ່ງພາແຫຼ່ງໃດແຫຼ່ງໜຶ່ງພຽງຢ່າງດຽວ. ສອງ ການຮັກສາຄັງສຳຮອງ. ບັນດາບໍລິສັດນຳເຂົ້າໄດ້ມີການເພີ່ມລະດັບນ້ຳມັນແຮ່ຮອງສຸກເສີນ ເພື່ອຮັບປະກັນການສະໜອງໃນໄລຍະຍາວ. ສາມ ການຄຸ້ມຄອງລາຄາ. ລັດຖະບານຈະນຳໃຊ້ກົນໄກກອງທຶນນ້ຳມັນ ແລະ ມາດຕະການດ້ານພາສີອາກອນ ເພື່ອຊ່ວຍປະຄອງລາຄາຂາຍຍ່ອຍພາຍໃນ ບໍ່ໃຫ້ມີການຜັນຜວນແຮງເກີນໄປ. ຂໍການຮ່ວມມືກັບທຸກພາກສ່ວນ ເພື່ອຮ່ວມກັນຮັກສາສະຖຽນລະພາບທາງດ້ານພະລັງງານຂອງຊາດ. ກະຊວງອຸດສາຫະກຳ ແລະ ການຄ້າ ຂໍຮຽກຮ້ອງມາຍັງທົ່ວສັງຄົມ ບໍ່ໃຫ້ມີຄວາມຕື່ນຕົກໃຈ, ຂໍໃຫ້ປະຊາຊົນເຕີມນ້ຳມັນຕາມຄວາມຕ້ອງການຊົມໃຊ້ປົກກະຕິ, ບໍ່ຄວນກັກຕຸນນ້ຳມັນໄວ້ໃນຄົວເຮືອນ ເພາະອາດຈະເກີດຄວາມສ່ຽງດ້ານອັກຄີໄພ ແລະ ຄວາມປອດໄພ. ຫາກພົບເຫັນການສວຍໂອກາດກັກຕຸນນ້ຳມັນ ຫຼື ຂາຍລາຄາເກີນກຳນົດ, ທ່ານສາມາດແຈ້ງສາຍດ່ວນ 1510 ໄດ້ຕະຫຼອດເວລາ. ນອກນີ້ ກະຊວງອຸດສາຫະກຳ ແລະ ການຄ້າ ຍັງອອກແຈ້ງການຄຸ້ມຄອງປ້ຳບໍລິການ ບໍ່ໃຫ້ຂາຍນ້ຳມັນເຊື້ອໄຟໃສ່ກະຕຸກ ຫຼື ຖັງບັນຈຸທຸກປະເພດ ໃນຂະໜາດບໍລິມາດ 5 ລິດຂຶ້ນໄປໂດຍເດັດຂາດ ແລະ ເປີດບໍລິການປົກກະຕິ.